ການສຳຫຼວດເມືອງຊາງກໍຖືວ່າເປັນການສິ້ນສຸດເປັນທີ່ຮຽບຮ້ອຍແລ້ວທຸກຄົນເນາະ. ຕອນນີ້ກະໄດ້ເວລາກັບບ້ານແລ້ວທຸກຄົນ. ຖືວ່າເນາະ ຖືວ່າຫົນທາງກັບບ້ານກໍຖືວ່າຍັງຍາວໄກທຸກຄົນ. ເອົາ ກໍເປັນກຳລັງໃຈໃຫ້ປ້າຕອງໃນການເດີນທາງກັບບ້ານຄັ້ງນີ້ທຸກຄົນເນາະ, ກະໃຊ້ເວລາຫຼາຍຊົ່ວໂມງ. ຂ້າມເຂົາຂ້າມຜາທຸກຄົນ ຍັງລິບຫຼີ່ຢູ່ເນາະ. ມາດຽວນີ້ກໍຫາກັບມາຮອດຕີນເຂົາຕີນຜາ. ຕອນນີ້ກໍມາຮອດ ໃກ້ຮອດຍອດເຂົາອີກແລ້ວທຸກຄົນ. ແຕ່ວ່າຂຶ້ນອີກທາງເນາະ, ບາດນີ້ມາທາງເບື້ອງພູເຂົາ ເຂົາສາມແງ່ມ ສອງແງ່ມທຸກຄົນເນາະ ຢູ່ທາງນີ້. ໃກ້ຮອດຍອດເຂົາອີກລະ. ຮ້ອນຫຼາຍທຸກຄົນເນາະ, ຕອນນີ້ອາກາດກະບໍ່ມີລົມເລີຍທຸກຄົນເນາະ. ເບື້ອງເຂົາທາງນີ້ ທາງເມືອງຊາງທຸກຄົນເນາະ, ຕອນນີ້ບໍ່ມີລົມທາງເບື້ອງນີ້. ຫຼົງທາງກັນທຸກຄົນເນາະ, ແບ່ງເປັນສອງກຸ່ມ ໄປຄົນລະທາງ. ເຫັນຍ່າງຂຽວໆຂຶ້ນມານັ້ນ ແມ່ນບ້ານນ້ຳເປ ເປັນຕົ້ນນ້ອຍໆ ແມ່ນບ້ານນ້ຳເປມາຮອດນະ. ແຕ່ວ່າແກເບື້ອງນີ້ແມ່ນນາຊົມ ນ້ຳເປມາ ມັນສັ່ງສີ່ ອັນເລື່ອມໆ ອັນມີແຕ່ ກຽງຢູ່ຜາທາງໜ້ານີ້ຍາວມານີ້ເດ້ ຄົນນາຊົມວະ. ແຕ່ມັນ ບໍ່ ໂຕທາງນີ້ນີ້ເດ້ ງາມກວ່າທາງນີ້ວະ ທາງນ້ຳແທມນີ້. ທາງນັ້ນງາມກວ່າວະ ງາມກວ່າທາງນີ້ວະ. ມັນເປັນແມ່ນ້ຳ ເປັນຫ້ວຍນະ. ຢູ່ເທິງໆ ຄັນຕອນເຊົ້ານະໝອກມັນເຕັມແລ້ວ ຊ້ຳກັບຢູ່ທະເລໝອກ. ຍັງວ່າອັນນີ້ຄັນຕອນເຊົ້າຄືຜ່ານມານີ້ກໍຄືດຽວຫັ້ນ ເຮົາບໍ່ໄດ້ມາບໍ່ຮູ້. ນ້ຳໝອກ ໂລນໄປນີ້ກໍ ໂລນອອກໄປນີ້ນີ້ກໍ ນ້ຳໝອກນະ. ໂລນອອກໄປທາງຜາເຖົ້ານີ້. ເຈົ້າເບິ່ງແມ່ ທີ່ເຮົາຂຶ້ນມາກົກໜຶ່ງເນາະ ໄປວ່າໃຫຍ່ ມັນຢູ່ໄກເບິ່ງຍັງເຫັນກົກ ກໍເກືອບພຸ້ນເລີຍ. ຕັດມາທາງບ້ານຍາວນັ້ນມັນກາຍ ໄຟອັນເຂົາເຮັດໃຫ້ບາດນີ້ ວ່ານີ້ໂຕອັນນີ້ນີ້ນະ ໂຕອັນ ໂຕນີ້ບໍ່ມີ ໄມ້ຫົກ ອັນເປັນອັນ ທ້າຍກອງໜ້າກອງຫຼັງ ເມື່ອລະມັນ ບໍ່ມີອັນນີ້. ໂອ້ ຍັງແຫ້ງໆເນາະ. ເຂົາເຈັບເສັ້ນມືນີ້ເຂົາໄປ ມີຈະດີບໍ່ພວກເຮົາ ມືເຂົາໝູມີນະ ເຂົາໄປໂຮງໝໍມາສູເຈ ເຂົາເຊື່ອລະ ເຂົາເຈັບສະເພາະ ລັກສາເຈັບຂະໜາດນະ. ຖ້າເມຍຕາຍແລ້ວເຈັບເຊົາສອງກັນ ເວລາເມຍຢູ່ນີ້ເຂົາໄປເຊື່ອ ເມຍຕາຍໄປສອງເທື່ອ. ໂອ້ຍ ສົງໄສມີຄວາມດີນະ ມີຢາດີບໍ່? ບໍ່ມີນະ. ເດືອນໜຶ່ງເຮົາມາໄດ້ສີ່ຫ້າສິບເທື່ອ. ດຽວນີ້ກໍມາຮອດທຸກຄົນເນາະ ຖືວ່າໃກ້ຮອດຍອດເຂົາທາງເບື້ອງຜາເຖົ້າແລ້ວເນາະ ທາງເບື້ອງພູສອງແງ່ມທຸກຄົນ. ເວລາຕູ້ນັ້ນ ແລ້ວກັບຄືນທຸກຄົນ ຕອນນີ້ເນາະ ກຳລັງກັບຄືນລະ. ອັນນີ້ກໍເປັນວິວທຳມະຊາດທີ່ເມືອງຊາງທຸກຄົນເນາະ. ແລະຕອນນີ້ກະມາຮອດຍອດເຂົາອີກແລ້ວທຸກຄົນເນາະ ຖືວ່າມັນຈະເປັນກິ້ວເປັນແກ້ວເນາະ ເປັນບ່ອນພຽງ ຫຼັງຈາກທີ່ຈະຂ້າມເຂົາ ມັນກໍຈະເປັນພຽງແບບນີ້ແຫຼະທຸກຄົນເນາະ. ສຽງນ້ຳເນາະ ນ້ຳເຂົາເຈົ້າເອົານ້ຳຢູ່ທາງຂ້າງລ່າງມາໃສ່ທີ່ໝູ່ບ້ານຜາເທົາ. ມື້ເຊົ້ານີ້ມາທາງໝູ່ບ້ານນາດາວທຸກຄົນເນາະ ກໍຈະເປັນທາງຕົມ ເປັນທາງຕົມເປື້ອນຫຼາຍ. ແຕ່ບັດນີ້ອອກມາທາງເບື້ອງຜາເທົານີ້ ຖືວ່າທາງຈະບໍ່ເປັນຕົມທຸກຄົນເນາະ ຖືວ່າເດີນງ່າຍຢູ່. ເມື່ອຍຫຼາຍເນາະທຸກຄົນເນາະ ມື້ນີ້ ຖືວ່າໃຊ້ເວລາປີນຂຶ້ນມານີ້ກໍປະມານວ່າຊົ່ວໂມງປາຍລະ. ດຽວນີ້ກໍຈະທະລຸອອກທາງຕົວເມືອງ ທາງຖະໜົນຂອງເມືອງວັງວຽງນະທຸກຄົນ. ແຕ່ວ່າຖ້າບໍ່ໄດ້ຝຶກຟິດຮ່າງກາຍນີ້ເນາະ ຄົງບໍ່ໄຫວທຸກຄົນ. ດີຕາທີ່ວ່າໄດ້ຟິດໄດ້ຍ່າງກ່ອນຈະມາປີນເຂົາເນາະ ຮ່າງກາຍຕ້ອງພ້ອມ. ແຕ່ວ່າຕອນນີ້ເນາະ ກະຖືວ່າມາທະລຸທາງເບື້ອງເຂົາເບື້ອງນີ້ແລ້ວທຸກຄົນ. ອັນນັ້ນກະເປັນເຂົາທີ່ເປັນສອງແງ່ມທຸກຄົນເນາະ. ດຽວນີ້ທະລຸອອກມາເບື້ອງບ້ານຜາເທົາລະເນາະ. ທາງນີ້ກະເຫັນຖືວ່າໄປຕົວເມືອງວັງວຽງທຸກຄົນ ທາງເບື້ອງໜ້ານີ້. ວ່າກັບຈາກເມືອງຊາງຕອນນີ້ ກະທຸກຄົນບາດນີ້ເນາະ ຖືວ່າຫາຍເມື່ອຍກັບບ້ານແລ້ວເນາະ ດີເມື່ອຍກັບບ້ານເລີຍ. ຖືວ່າຫຼັງຈາກທີ່ເນາະ ໄປເດີນສຳຫຼວດເມືອງຊາງມາເນາະ ແລ້ວເບິ່ງນີ້ ບາດນີ້ກະຖືວ່າຂາກັບນີ້ກັບອອກມາທາງໝູ່ບ້ານຜາເທົາເນາະ ທາງເມືອງວັງວຽງ. ແຕ່ວ່າກະມາຮອດຈຸດນີ້ ກະເນາະ ຖືວ່າຜ່ານສັນເຂົາມາປະມານວ່າ 100 ແມັດທຸກຄົນເນາະ. ມາຢືນຢູ່ມຸມນີ້ ຈຸດນີ້ກະຖືວ່າເຫັນວິວໝູ່ບ້ານຜາເທົານີ້ ຖືວ່າງາມຫຼາຍທຸກຄົນເນາະ. ກະເຫັນແມ່ນ້ຳຊອງ ແລະ ໃນແມ່ນ້ຳຊອງກະຈະເປັນສີຂຸ້ນໆທຸກຄົນ ຢູ່ພຸ້ນເນາະ. ທາງນີ້ເປັນແມ່ນ້ຳຊອງ ອັນນີ້ກະຈະເປັນໝູ່ບ້ານຜາເທົາເດີ ໝູ່ບ້ານເຜົ່າມົ້ງ. ງາມຫຼາຍທຸກຄົນ. ເນາະ ຖືວ່າການສຳຫຼວດຄັ້ງນີ້ກະຖືວ່າສິ້ນສຸດລົງ ກະມາສຳຫຼວດທຸກຄົນເນາະ ມາສຳຫຼວດ ແລ້ວກະຖືວ່າເນາະ ມາເກັບຄລິບເກັບພາບໃຫ້ທຸກຄົນໄດ້ເບິ່ງໄດ້ເຫັນ. ອັນນີ້ກະເປັນໝູ່ບ້ານຜາເທົາຢູ່ທີ່ເມືອງວັງວຽງ ປະເທດລາວທຸກຄົນ. ອັນນີ້ປ້າຕອງກະເວົ້າຫຍັງບໍ່ໄດ້ຫຼາຍທຸກຄົນເນາະ ເມື່ອຍແຮງ ເພາະວ່າເດີນທາງມາໄດ້ປະມານວ່າຊົ່ວໂມງກວ່າເນາະ ປີນເຂົາ ປີນເຂົາເນາະ. ບາດນີ້ກະກຽມລົງເຂົາ ຖືວ່າກະຍັງໄກຫຼາຍທຸກຄົນເນາະ ກ່ອນຈະໄປຮອດໝູ່ບ້ານ. ເອົາເນາະ ກະຈະຂໍຈົບຄລິບພຽງເທົ່ານີ້. ຂອບໃຈທຸກທ່ານທຸກຄົນທີ່ເຂົ້າມາຕິດຕາມຮັບຊົມເນາະ. ທ່ານໃດມີຄວາມຄິດຄວາມເຫັນແນວໃດ ກະຝາກຄອມເມັນເຂົ້າມາເນາະ ຫຼືວ່າຢາກໃຫ້ປ້າຕອງເຮັດຄລິບແບບໃດກະຊ່ວຍແນະນຳແດ່ເດີ. ເອົາ ຂອບໃຈທຸກຄົນ.